ງົວຈຶ່ງໃຊ້ຊະ. ເບົາເນາະ ຖ່ານລະເນາະ. ລອງບໍ່? ບໍ່. ມັນດຳ ມັນເປັນຫຍັງເນາະ ພີ່ນ້ອງເນາະ. ໂອ້ ລອງບໍ່? ຄັບ. ໄດ້ນີ້ມາແຈ້ງ ມາ ມາ ມາ. ຍາວຢູ່. ເອີ ຍາວຢູ່ ພໍແລ້ວ ເລື່ອງຍາວເລີຍ. ໃຫ້ໃໝ່ ເລື່ອງຍາວບໍ່ ເລື່ອງຍາວເລີຍ ຖາມເມຍຂ້ອຍໂລດ. ຮຽນມາ ຂ້ອຍນີ້ແຫຼະບໍ່ຍາວ ມັນຕ່ຳນີ້. ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພໍ່ແມ່ພີ່ນ້ອງເນາະ. ມາພໍ້ມາເຈີກະຕອນຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍ. ພໍດີວ່າທາງບ່າວຍາວເອງ ພີ່ນ້ອງເອີຍ ມາຢູ່ເຮືອນຢູ່ຊານທາງສາວແຕວເນາະ ພີ່ນ້ອງເອີຍ. ຖືວ່າດົນນານແລ້ວເດ້ ພີ່ນ້ອງເອີຍ ທີ່ມາຢ້ຽມມາຢາມມາແລ້ວກໍ ປໍໂຕ ເປັນພາບທີ່ປຶ້ມຫູປຶ້ມຕາປຶ້ມໃຈເນາະ. ຖືວ່າດຸໝັ່ນເນາະ. ເປັນພາບທີ່ເຮົາເຫັນແລ້ວກໍໂອເຄນະ ພີ່ນ້ອງເອີຍເນາະ. ຖືວ່າເພິ່ນເອົາຕົວລອດໄດ້ແລ້ວກໍໂອເຄແຫຼະ ເຖິງວ່າເຮົາຊິ ຂໍແຕ່ເພິ່ນກຸ້ມປາກກຸ້ມທ້ອງເພິ່ນ ເຮົາກໍດີໃຈແລ້ວ ພີ່ນ້ອງເອີຍເນາະ. ມີຮ້ານຄ້າແລ້ວ. ໄດ້ຍິນຂ່າວວ່າເພິ່ນເປີດຮ້ານຄ້າຮ້ານຂາຍອີກເນາະ. ແລະ ພໍດີບ່າວຍາວວ່າຊິໄປຊື້ຖ່ານ ພີ່ນ້ອງເອີຍ ຊື້ຍັງຢູ່ ຫົກສອບເລີຍ. ໂອ້ ຕິດໜີ້ຂ້ອຍໄດ້ເຈົ້າລະ. ແກ່ໄປແກ່ມາຢູ່ ໂອ້ຍ ຜູ້ເຖົ້າຂ້ອຍລາວບໍ່ມີຖ່ານໃຊ້ຢູ່. ທາງບ່າວຍາວກໍເລີຍວ່າຊິມາຊື້ຖ່ານ ພີ່ນ້ອງເອີຍ. ໃຜບອກຈະບໍ່ລົງ? ໂຢເນາະ. ເອົາ ພໍດີບ່າວຍາວວ່າຊິມາຊື້ຖ່ານແຫຼະ ທາງບໍ່ດີວ່າ ເອົ້າ ຄືບໍ່ໄປຊື້ນຳສາວແຕວວ່າຊັ້ນ. ພໍດີສາວແຕວລາວກໍຂາຍຖ່ານຢູ່ ພໍດີວ່າຊັ້ນ. ເອົ້າ ກໍດີແຫຼະ ພີ່ນ້ອງ ບ່າວຍາວຈະມາອຸດໜູນລາວພໍດີເລີຍເນາະ. ມາບັດນີ້ມາເຫັນຜັກ ພີ່ນ້ອງເອີຍ ຜັກຫອມປ້ອມ. ສະບາຍດີ ສະບາຍດີລະ ສິງໄຊ. ໂອເຄເນາະ ພໍດີມາເຫັນຜັກຫອມປ້ອມບາດນີ້. ໂອ້ ຂໍໜ້ອຍເດີ. ເອົາໂລດ. ພໍດີມື້ອື່ນບ່າວຍາວກັບບ່າວຕຽງນັດກັນວ່າ ຊິລົງໄປເບິ່ງໜູ ໜູນີ້ແຫຼະ ພີ່ນ້ອງເອີຍ ໜູພຸກໜູວາຍ ແລ້ວກໍຊິມາແກງ ແລ້ວຊິມາກ້ອຍກິນເນາະ. ຄາດວ່ານັ້ນກໍຊິມາຢືມໝໍ້ແຫກແຕກກະໂປະສາວແຕວນີ້ແຫຼະ ພີ່ນ້ອງເອີຍ. ຜັກຫຍ້າລາວກໍມີຢູ່ເນາະ ຊິມາແກງກິນຢູ່ນີ້. ພໍດີທາງບ່າວຕຽງເຂົ້າໄປເຮັດຫ້ອງນ້ຳຜູ້ໃດນະ ນ້ອງອອມສິນບໍ່? ໂດຍ. ຍັງບໍ່ໄດ້ເຄີຍໄປຖ່າຍທຳຈັກເທື່ອເດ້ ນ້ອງອອມສິນກະ ຍັງ ອ້າຍກໍຍັງບໍ່ເຄີຍໄປ. ໂຕແກ່ເສື້ອນອນ ໄອລີແກ່ເຂົ້າບໍ່? ຮະ? ໄອລີແກ່ເສື້ອນອນເຂົ້າບໍ່? ແມ່ນບໍ່? ໂດຍ. ຈັ່ງວ່າ ຄືວ່າບ່າວບຸນມອບເງິນມອບນ້ຳເຮັດຫ້ອງນ້ຳໃນຢູ່ບໍ່? ກໍຫຼາຍໆຄົນຢູ່ ບ່າວຍາວຍັງບໍ່ໄດ້ເຄີຍໄປ. ດຽວຟັງເບິ່ງມື້ອື່ນກ່ອນ ຊິແວະເຂົ້າໄປເບິ່ງເນາະ. ໂດຍ. ມາເຫັນມີຜັກບົ່ວກໍມີເນາະ ພີ່ນ້ອງເອີຍ. ຜັກຫອມນີ້ແຫຼະສຳຄັນ ກ້ອຍໜູ. ດຽວຢ້ານແຕ່ບໍ່ໄດ້ໜູເດ້ເນາະ ແຕ່ວ່າເຊໂປນນະຫຼາຍຊ່ວງນີ້ ນ້ອງເອີຍ. ໂດຍ. ເຈົ້າປູກຫຍັງແດ່? ໝາກພິກກໍມີບໍ່ ສາວແຕວ? ໝົດແລ້ວ. ບໍ່ພໍຊິໄດ້ໃສ່ໄດ້ບໍ່? ກໍມີຢູ່. ເອົ້າ ປັກຊິງໄຊ ໄປຍ່າງນຳ. ເອົ້າ ຍ່າງມາ ຍ່າງມາ. ຜັກບຸ້ງຄືມີດອກເນາະ. ເອົ້າ ມັນແກ່ເດ້. ອັນນີ້ກໍກ້ອຍໃຊ້ໄດ້ ແຊບນີ້. ໄປ ຍ່າງ. ໂອ້ ຜັກບຸ້ງໝົດບໍ່ນີ້? ບໍ່ແມ່ນອັນນີ້ ບໍ່. ມັນບໍ່? ມັນແກ້ວ. ອໍ ມີຫົວຢູ່ບໍ່? ມີຢູ່ ຂຸດມື້ນີ້. ອໍ ຈະຂຸດໝົດແລ້ວບໍ່ນະ? ຍັງ. ມີຫົວຢູ່ບໍ່? ຂຸດໃຫ້ເບິ່ງກ່ອນ ຢາກເບິ່ງ. ຫົວໃຫຍ່. ອໍ ຢ່າໄດ້ຊະ. ເທີ ໃຫ້ຫຳໜ້ອຍ. ເອົາໝາກຫຸ່ງມາຕຳບໍ່? ເອົາແລ້ວ ເອົາໃຫ້ເນາະ. ເອົາແລ້ວ ບໍ່ໃຫຍ່ເດ້. ບໍ່ໃຫຍ່ກໍເອົານະ ເພິ່ນເອົາໃຫ້. ມາຫາຢູ່ຂໍຢູ່ຂໍກິນເທົ່ານີ້ແຫຼະ. ເດ້ ກຸ້ມຖ່ານລາວ. ຮະ? ບໍ່ ບໍ່ແມ່ນ ອັນນີ້ໃສ່ເອງ. ບໍ່? ເອີ. ໂອ້ ໜໍ່ຂ່າກໍມີນີ້. ໂອ້ຍ ບັກໃຫຍ່ແທ້ນະ. ອັນນີ້ບໍ່ ບໍ່ໃຫຍ່ນະ. ກໍໃຫຍ່ຊ່ຳນີ້ແຫຼະ. ຢ້ານບໍ່ອີ່ມ. ໄລ່ໆໆ ເອົາໝາກດຽວກໍພໍເດີ. ເດັກ ພິກກໍພໍໄດ້ຢູ່ ໄວ້ກ້ອຍໃຫ້ໜູມື້ອື່ນນີ້. ບໍ່ ເກັບໄວ້ຢູ່. ໂອ້ ຂອງໃຜຕົ້ນນີ້? ຫຶ? ຕົ້ນນີ້ນະ? ຕົ້ນນີ້ບໍ່ໄລ. ບໍ່ໄລ? ໂດຍ. ອັນນັ້ນເດ້? ຕົ້ນນັ້ນບໍ່ຄຳ. ບໍ່ຄຳ. ໂດຍ. ນັ້ນເດ້? ອັນນັ້ນຊຽງນາ. ໂອ້ ອັນນີ້ເດ້ຊະ? ປະບູນ. ຂ້ອຍ. ບໍ່ບຸນຕົວຜູ້ລົກຖິ້ມ. ໂອ້ຍ ຂ້ອຍນ້ອຍກວ່າໝູ່. ບ່າວຍາວບໍ່ມີຫຍັງພີ່ນ້ອງເອີຍເນາະ. ຮູ້ສຶກວ່າບໍ່ມີຫຍັງເຄື່ອງປູກຂອງຝັງຢ່າງເດີພຸ້ນລະ ບໍ່ມີຫຍັງ. ແມ່ນບໍ່? ບໍ່ມີ ບ່າວຍາວຈຳໄດ້ຢູ່ວ່າບໍ່ມີຫຍັງ ບໍ່ມີ ບໍ່ມີ. ເຮືອນສາວແຕ໋ວນີ້ ບໍ່ມີຫຍັງ ມີແຕ່ວ່າໃນເຮືອນໃນຊານນະ ຮູ້ສຶກວ່າມີຫຼາຍຢູ່ ຕົວເຮືອນຕົວຊານ ແຕ່ວ່າຂອງປູກຂອງຝັງນີ້ບໍ່ມີ ພີ່ນ້ອງເອີຍ. ຫຼືບໍ່ມີບໍ່? ບໍ່ມີເນາະ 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 ບໍ່ມີ ບໍ່ມີ ເຮົາຈຳໄດ້ຢູ່. ໂອ້ ເດັກຫຼາລາວກໍຍັງຢູ່ເດ້ນີ້ ພີ່ນ້ອງເນາະ. ຖ້າວ່າໃນກໍລະນີເນາະ ປຸກສ້າງເຮືອນຄົນອື່ນນີ້ ມາຊື້ນຳລາວກໍໄດ້ເດ້ພີ່ນ້ອງເອີຍເນາະ ເພາະວ່າລາວແບບວ່າລາວຍັງບໍ່ໄດ້ໃຊ້ຫຍັງເດ້. ແລ້ວແຕ່ຜູ້ໃຫຍ່ເພິ່ນແຫຼະ ຜູ້ໃຫຍ່ຊື້. ເພາະວ່າປະໄປລາວກໍບໍ່ມີແນວໃຊ້ເດ້ນີ້. ແຕ່ວ່າມີເງິນມີຄຳກໍມີເຮັດເຮືອນຄົວຫຍັງກໍໄດ້ຢູ່ ແຕ່ວ່າຈັກເຮັດຍາມໃດເດ້. ປະຖິ້ມໄປມັນກໍ ເສຍໄປລະ ເສຍຄືກັນແຫຼະ ເສຍລະ. ຊື້ກໍເສັ້ນລະ 80 ພັນ 40 ພັນພຸ້ນເດ້ ເສັ້ນໃຫຍ່ນະ. ຖ້າພູດເຖິງໄປຊື້ດອກພີ່ນ້ອງເອີຍ. ເພາະວ່າໄວ້ກໍບໍ່ໄດ້ເຮັດຫຍັງເດ້ ຖ້າວ່າມັນບໍ່ຖືກນ້ຳໃຄຢູ່ເນາະນ້ອງເນາະ. ໂດຍ ມັນຊິມັນຢູ່. ໄປຊະ ບໍ່ເວົ້າຫຼາຍຢ່າຫ່າງແລ້ວ. ຈຸດປະສົງຂອງຂ້ອຍມາມື້ນີ້ກໍຄື ຍາມມັນຄ່ຳມັນມືດເນາະ ອັນນ່າ ຊິຂາຍເທົ່າໃດຖ່ານນະ? 28 28 27 ໄດ້ບໍ່? 30 ແລ້ວນະ. ແນ່ ເອີ 27 ໄດ້ບໍ່? ບໍ່ 27 ບໍ່ນະ 25 ຊະ ເວີຍ ເອົາລົດໃຫ້ກັນດີກວ່າ. ຊື້ 27 ມັນຂາຍ 27 25 ເວີຍ 29 29 ແພງໂພດ ແພງ. ໂອເຄ ໄປໆ ຢາກໄດ້ບໍ່ຫຼາຍດອກ ຢາກໄດ້ຈັກສາມສີ່ສອບນີ້ແຫຼະເນາະ. ບໍ່ເປັນຫຍັງ ມີຄົນຕິດໜີ້ເຮົາຢູ່ເນາະ. ຕິດໜີ້ເຈົ້າ. ໂອ້ ເຈົ້າບໍ່ລົງເອງ. ເຈົ້າຊິມາແທນຂ້ອຍບໍ່ ຫຼືວ່າແນວໃດ? ຫຼືເຈົ້າຊິຊື້ໃຫ້ຕົວນີ້ເລີຍ? ຊື້ໃໝ່ໂລດນະ. ຊື້ໃໝ່ໂລດ ເພາະວ່າເຈົ້າກໍໃຫ້ແມ່ ເຈົ້າໃຫ້ແມ່ເຈົ້າໃຊ້ເລີຍເນາະ. ໃຊ້ຖ່ານເຈົ້າຢູ່. ນີ້ເດ້ເນາະ ສອບສີ ຖ່ານ ອັນເຕົາຫຍັງນີ້ ສາວແຕ໋ວ? ເຕົາຫຍັງນີ້? ໃສ່ນະ ຄົນນະ ເຕົາຫຍັງນະ? ນີ້ ນີ້ຄັກ ນີ້ກໍເປັນ ໄດ້ເບິດນ້ອງ ຄັກ. ເຕົາຫຍັງ? ເຕົາອົບບໍ່ ຄືເຕົາຫຍັງ? ເຕົາອົບ. ຄັນບໍ່ເຕົາອົບບໍ່ເອົາເດ້. ເຕົາອົບ. ໃສ່ຫຼໍ້ນີ້ເນາະ. ມາ ມາ ຈະຍໍຊະ ຍໍນຳກັນກໍໄດ້. ເອົາ ຍໍໂລດແລ້ວ ຄັນຈະຍໍໄດ້ ເອົາໄໝ? ໄດ້. ງົວຊິງໄຊຊະ. ເບົາເນາະ ຖ່ານລະເນາະ. ລອງບໍ່? ບໍ່. ມັນດຳ ມັນເປັນຫຍັງເນາະ ພີ່ນ້ອງເນາະ. ໂອ້ ລອງບໍ່ວ່າຊັ້ນ. ຄັບ ໄດ້ບໍ່? ໄດ້. ຄັບ ຄືຊິກ້າຄັກເນາະ ຖ່ານລະເນາະ. ຈັງຫວະ ບໍ່ເບິ່ງແຕ່ສຽງມັນນີ້ນະ. ຂ້ອຍໄປເກັບເອງກັບມື. ຈະໄປເກັບເອງກັບມືເລີຍບໍ່? ໂດຍ. ໂອ້ ເພາະວ່າຕາມຫຼັກຕາມຈິງ ບ່າວຍາວຊື້ທາງນອກກໍໄດ້ເດ້ ແຕ່ຢາກມາຊ່ອຍລາວຊື່ໆ ພີ່ນ້ອງເອີຍເນາະ. ພໍບໍ່? ສາມສອບນີ້. ເອົາອີກຢູ່ ແຕ່ວ່າເຈົ້າໄປໄດ້ບໍ່? ໄດ້. ເອົາເທື່ອລະໜ້ອຍກໍໄດ້. ຍັບ ມາພີ້ ຊິງໄຊ. ຄັບ ທາງນີ້ເອົາເຈົ້າບໍ່? ບໍ່. ທາງນີ້ເອົາບໍ່? ໄດ້ນີ້ ມ້າງແຈ້ງແລ້ວເລີຍ. ເອົາ ໄດ້ຢູ່ ໄດ້ຢູ່ ບໍ່ເງື້ອງລົງໄດ້ຢູ່. ຮະ? ໄດ້ຢູ່. ຄັບ. ເມືອບາດແລງນີ້ຕ້ອງຂົນລົງແລ້ວ ເມືອບາດແລງນີ້. ບໍ່ຂົນເລີຍກໍຊິວ່າ. ຮຶບ ຮຶບ. ໂອ້ ຄົນນ້ອຍໆ ຍັງຄືເກັ່ງແທ້. ມີຫຍັງ? ເອົ້າ ໂຍ ໄປ ເຂົ້າໃນ ຮຶບ ເອີຍ ເອົ້າ ເອີຍ ໂອ້ ຄວາມມັນນີ້ແລ້ວ. ເອົາ ມາ ເພິ່ນບໍ່ໄດ້ ເປີດໄດ້ເນາະ. ຫ້າມ ບໍ່ເປີດກໍໄດ້ ຫ້າມຂຶ້ນໂລດແລ້ວ ຍາວຢູ່. ຫ້າມຂຶ້ນບໍ່? ມາຊະມາ. ຍາວຢູ່. ວ່າຊິບໍ່ຢາກຈັບນະ. ມາ ມາ ມາ. ຍາວຢູ່. ເອີ ຍາວຢູ່. ພໍແລ້ວ ເລື່ອງຍາວເລີຍ. ຮະ ໃຫ້ໃໝ່ ເລື່ອງຍາວ ບໍ່ໄດ້ເລື່ອງຍາວເລີຍ ຖາມເມຍຂ້ອຍໂລດ. ຢ້ານວ່າ ຂ້ອຍນີ້ແຫຼະບໍ່ຍາວ ມັນຕ່ຳນີ້. ມາ ມາ ຈັບອີກຄືເກົ່າແຫຼະ. ໂອ້ຍ ບໍ່ເປັນຫຍັງ ນ້ຳມີຢູ່. ເຈົ້າລົງເດີມື້ນີ້ເດີ. ລົງຊ່ວຍກັນນັ້ນແຫຼະ. ບໍ່ເດ້. ເພາະວ່າຢູ່ເຮືອນເຈົ້າຍັງມີເຕົາແກັສໃຊ້ ຢູ່ເຮືອນຂ້ອຍບໍ່ໄດ້ມີໃດ. ໂດຍ. ມີແຕ່ໃຊ້ຖ່ານ. ບໍ່ຍາວນະພີ່ນ້ອງ ຈັກມັນເປັນຈັ່ງໃດໃຊ້ເຕົາແກັສນີ້ ບໍ່ເຄີຍໃຊ້ຈັກເທື່ອ. ກໍລອງເບິ່ງ. ລອງ ບໍ່ມີ ລອງໃສ ລອງເຮືອນເຈົ້າບໍ່? ໂດຍ. ເອີ ໄປອັດຢູ່ໃສ? ເຊໂນບໍ່? ໄປເຊໂນພຸ້ນ. ຝາກພໍ່ບຸນໄປ. ໂອເຄ ໄປ ມາເດີຊິ ມາດຸ ເອົາໂຕເຈົ້າແທນຂ້ອຍນະ. ມາ ມາ ສາມ ມາ ເອົາ ເອົາ ໄປ. ຖືວ່າໂອເຄຢູ່ເນາະ 28,000 ເນາະ. ໂອ້ຍ ຊື້ 25 ພຸ້ນ ໄດ້ 30 ພຸ້ນ ໄດ້ 35. ໂອເຄ ປານນີ້ລະ. ປານນີ້ລະ ຫາມເອົາ ມາເນາະ ໃຫ້ຈັບ ໄປ ໄປ. ຫາມຕຽງບໍ່? ບໍ່ ຫາມຖ່ານຄືໄດ້ ບໍ່ ບໍ່ ແມ່ນນະ ແມ່ນນັ້ນ ໃຫ້ລາວນີ້ແຫຼະ ຍໍໂລດລາວນະ. ໂອ້ຍ ເຈົ້າຈະເປັນແມ່ຄ້າໄດ້ ບໍ່ໄດ້ສອບນະ. ເປັນຫຍັງ? ມັນຫຼວມ ມັນຫຼວມອີກ. ໂອ້ຍ ບໍ່ຍາວເອີຍເນາະ. ເອົ້າ ເອີ ຍັງໄງ ລອງເບິ່ງ ຈະວ່າ ໃຫ້ຜູ້ວ່າເອົາເດ້ນະ ເນາະ ຈະວ່າເບົາ ລອງເບິ່ງ. ຮຶບ ເບົາບໍ່? ເນາະ ພໍບໍ່? ເອົາອີກສາມ ບໍ່ ເອີ ເອົາຕົວນັ້ນກໍໄດ້ ເອີ ຕົວນີ້ ໂອເຄ ຕົວນີ້ຫວາ? ໂອເຄ ມາ ໃສ່ແຮງ ເອົາມາຂາຍອີກເດ້. ເປັນບໍ່? ເອົາມາ ສາວແຕ໋ວ ເອົາມາ. ຮຶບ ຄຳໄວດີເນາະ. ພໍນະ. ຮຶບ ມາ ຊິຢູ່ໃຫ້ມາ ໄປ. ໂອ້ ຜູ້ບ່າວ ເດີ ພີ່ນ້ອງທ່ານເດີ ຜູ້ບ່າວຍູ້ໃຫ້ຜູ້ສາວ ສາມໂຕ 10,000 ສາມໂຕ 10,000. ຜູ້ບ່າວເດ້ນີ້ ຈະໄດ້ຕົວຊິລົງໄປອີກແລ້ວ. ເອົາ ຕົວລົງຫຍັງເນາະ ຫຍອກກັນຊື່ໆ. ອຸ້ຍ ໄປໄຫນຫຼາຍ. ເອົາ ຮຶບ ໂອເຄເນາະ ໄປ ເຂົ້າໄປໃນພຸ້ນແຫຼະ ຈ່າຍເງິນຈ່າຍ ໂອເຄ ໄດ້ແລ້ວນ້ອງເອີຍ. ຈັກຊອບທັງເບິດ? ຫົກຊອບ ຫົກ ເຮີ້ຍ ເຈັດ ເຈັດ ຫົກ ເຈັດໃດ ໜຶ່ງ ສອງ ສາມ ເຈັດແຫຼະ ໄດ້ເຈັດແຫຼະ ງາມເນາະ. ຈັ່ງໃດ ໂອ້ ແມ່ເຖົ້າຂ້ອຍ ຊີ້ມາພີ້ລູກ ດີໃຈເດ້ ດີໃຈເດ້ ໄດ້ຖ່ານນີ້ ຊີ້ເອີຍ ມາ ມາຊິງຊະ ມາ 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 ເຈີຍເອີຍ ເຈີຍເອີຍ ແອມເອີຍ ໂອ້ຍ ເອົາໂລດ ເອີຍ ໄປ ເອົາໂລດ ໄປ ຍັບເຂົ້າໃນພີ້. ໂອ້ ຕູ້ເຢັນເຮືອນສາວຈ້ອຍກໍມີເນາະ. ມີ ໂອເຄ ອ້າວ ໄລ່ໜູອື່ນກໍຊິແລ່ນມານີ້ກ່ອນ ມາຈີ້ໃສ່ນີ້ກ່ອນເນາະ ມາຖິ້ມໃຫ້ລາວກ່ອນ ແລ້ວກໍໄປເຮືອນນ້ອງສາຍຟ້າ. ຊື້ຫຼາຍໆເດີ. ຈັ່ງວ່າລະ ເງິນເບິ່ງຄຳກ່ອນ. ຢາກຢູ່ຫັ້ນນະ. ເທົ່າໃດ ສາມສອບນະ? ສາມສອບບໍ່? ເອີ ສາມສອບ ເຮົາໄດ້ກຳໄລເດ້ເຮົາ. ເອີ ເອີ ກໍຢ່າ ເຈົ້າຊື້ 30 ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ເອີ ບໍ່ເປັນຫຍັງ. ເອີ ເຈົ້າຊື້ 35 ແລ້ວມື້ນີ້ເນາະ. ເອີ ກຳໄລເຮົາ ແທ້ໆ ສະເພາະລາວສົມມຸດຢາກໃຫ້ຂ້ອຍເທື່ອເນາະ ກຳໄລຢູ່. ບໍ່ໄດ້ແພງເດ້ ໄດ້ສາມສອບ. ກຳໄລບໍ່ເປັນ. ຮະ ອະໄລ ເປັນອະໄລບໍ່ເປັນນີ້. ເອີ ບໍ່ເປັນກໍໄດ້ ສາມສອບ 60. ແມ່ນ ແມ່ນບໍ່? ລະໄລ່ເບິ່ງໂທລະສັບ ໄລ່ເບິ່ງ ໝົດແລ້ວເນາະ. ສາມສອບ 60. ແມ່ນບໍ່? ສາມສອບຄື 60. ເອົ້າ ບອກລູກຄ້າເດ້. ຫຼືວ່າລາວຊິລົດໃຫ້ຄືວ່າບໍ່? ຈັກແລ້ວແຕ່ໄດ້ ສະຄຸຍກັນເນາະ. ສາມສອບ 60 ບໍ່? ຈັກແລ້ວ. 70 ໄປ ເອົາບໍ່? ເອົາ. 70 ມາບໍ່? ເອົາ. ສາມສອບໄດ້ ສາມສອບ 70 ໄດ້ ສອບ 27,000 ສອບ 28 ບໍ່? ສາມສອບເທົ່າໃດ? ເອີ ບໍ່ຮູ້ເລກ. ບໍ່ໄດ້ເວີຍ ເຈັບ ເຊຍ ກອງເຊຍ ກອງເຊຍ. ເທົ່າໃດວະ? ປະມານ 90 ປາຍພັນນີ້ແຫຼະ. ປະມານນັ້ນແຫຼະ 90 ຮອດບໍ່? 80 ປາຍ 80 ລອງເບິ່ງ. 28 ຄູນ 3 84,000. 84. ເຮົາຊ່ອຍ 100,000. ອໍ ໂອ້ຍ ຜົວໃຈໃຫຍ່ ໃຈ. ຂອງອ້າຍໄດ້ ຂອງອ້າຍດູ. ຮະ ຂອງເຈົ້າບໍ່? ສີ່ສອບບໍ່? ແມ່ນ. 4 ຄູນ 28 120,000 ກີບ 112,000 ກີບ. 112. ແມ່ນ. ທາງນັ້ນກະ ໃຄຢູ່ ຂອງອ້າຍມັນບໍ່ມີເສດຫຼາຍເນາະ. ເປີດໄຟກ່ອນ. ອ້າວ ນີ້ ໃຫ້ 120,000 ໃຄຢູ່ຕິ? ຮະ? ໃຫ້ 120,000 ໃຄຢູ່ຕິ? ບໍ່ໄດ້ 110,000 ມັນມີຊ່ຳນີ້ນີ້ ນີ້ພໍດີເລີຍ. ໃສ່ ໂອເຄ ໂອເຄ ເນາະ ໃສ່ຫຼານຕ່າງຫາກ. ເອົ້າ ເພິ່ນຜູ້ເຈົ້າ ໂດຍ ໂອ້ຍ ພີ່ນ້ອງເອີຍເນາະ ມາສະນ້ອງນີ້ ອ້າຍໄປເບິ່ງທາງໃນກ່ອນເນາະ ພໍດີວ່າລາວຂາຍເຄື່ອງຂາຍຂອງເນາະ. ໂອເຄເນາະ ຄັບ ຂາຍເຄື່ອງຂາຍຂອງ ພີ່ນ້ອງເອີຍເນາະ ຄັບ. ໂອ້ໂທ້ ເບິ່ງຊິງໄຊ ເບິ່ງຫຳນ້ອຍ. ອໍ ອັນນີ້ກໍຂາຍບໍ່ເຈ້ຈ່ອຍ? ໂດຍ. ອັນໜໍ່ໄມ້ນີ້ໄດ໋? ໂດຍ. ຖົງເທົ່າໃດໜໍ່ໄມ້ນະ? 10,000. ອໍ ໄດ້ລູກ ກິນໂລດ ກິນໂລດ. ຮ້ານຄ້ານ້ອຍ ຄອຍຜູ້ບ່າວ ພີ່ນ້ອງເອີຍເນາະ. ອໍ ມີເບິດເລີຍ ພີ່ນ້ອງເອີຍເນາະ. ນົມເດັກຊອຍ ນ້ຳມັນພືດ ນົມ ຂົ້ນ ຂະໜົມ ມີຮອດໜໍ່ໄມ້ຖົງ ພີ່ນ້ອງ. ໂອ້ ຄັກໂຕນີ້ ບໍ່ໄດ້ສົ້ມບໍ່ ຈອຍ? ບໍ່ ບໍ່ໄດ້ສົ້ມ. ຄັກໆໆໆເນາະ ບໍ່ໄດ້ເຫັນກັນຫຼາຍເດືອນແລ້ວ ພີ່ນ້ອງເອີຍເນາະ. ພໍໄດ້ແຕ່ໃຫ້ລູກຫັ້ນແຫຼະ ພີ່ນ້ອງເອີຍ ກຳໄລມັນກໍ ອີຫຍັງອັນນີ້? ຈັກເອີຍ. ໄປ ອອກມາລົມກັນຢູ່ພີ້ກໍໄດ້ໄປ. ໄປ. ບໍ່ມີຫຍັງດອກ ຖາມໄຖ່ຖາມຂ່າວກັນຊື່ດອກ. ພີ່ນ້ອງເອີຍເນາະ ຮຶບ ດຽວແທ້ ຍັງບໍ່ຊິນກັບຂາຕັ້ງກ້ອງໃໝ່. ຊື້ໃໝ່ບໍ່? ໂອ້ ເປີດໄດ້ຈັກມື້ແລ້ວຮ້ານຄ້ານະ? ຫຼາຍມື້ແລ້ວ. ໜັງໄກ່ແມ່ໂຕນີ້ເດີ ຫ່ວງແມ່ແທ້ນີ້ນະ. ໃຜໄດ້ຊິເອົາລະບໍ່? ເປີດໄດ້ຈັກມື້ແລ້ວນະ? ເປີດຫຼາຍມື້ແລ້ວ ແຕ່ວ່າເອົາອອກມາວານນີ້. ອໍ ປົກກະຕິຢູ່ແຕ່ໃນບໍ່? ໂດຍ ແຕ່ວ່າໃດ? ສ່ວນຫຼາຍຂ້ອຍຍ່າງເຂົ້າໄປໃນບ້ານແລ້ວເອົາຂອງໄປຂາຍນຳ. ເລາະຂາຍ? ໂດຍ. ໂອ້ ແລ້ວດຽວນີ້ໄດ້ອອກໄປຂາຍຂອງຄືເກົ່າຢູ່ບໍ່? ບໍ່ໄດ້ໄປລະ. ບໍ່ໄດ້ໄປແລ້ວ. ຫາກໍໄປມື້ນີ້. ອັນຂາຍໜໍ່ໄມ້ໜໍ່ມັນນະ ໄປເກົ່າຢູ່ບໍ່? ບໍ່ ອັນນັ້ນອຶດແລ້ວ. ມື້ນີ້ໄປຂາຍມັນຢູ່ນຳບ້ານ. ມັນແດ່ ມະເຂືອແດ່. ເນາະ ເຂົາຕິດໜີ້ 30,000 ໄດ້ເງິນ 40,000. ຄືວ່າໂອເຄເລີຍພີ່ນ້ອງ ເຫັນແລ້ວກໍ ລາວປູກໜ້າບ້ານໜ້າຊ່ອງລາວ ພີ່ນ້ອງເອີຍເນາະ. ເຫັນແລ້ວກໍປຶ້ມເດີ້ ໃຄກວ່າ ເຫັນແລ້ວກໍມີແຕ່ຮ້ອງແຕ່ໄຫ້ເນາະ. ນີ້ຍັງໃຄປຶ້ມຫົວໃຈຢູ່ພີ່ນ້ອງເອີຍ ເນາະ. ແຕ່ກ່ອນບໍ່ມີກຳລັງໃຈ. ຕອນນີ້ມີແລ້ວບໍ່? ເຫຼືອ. ເອົາ ຄືວ່າເດ້ເນາະ. ຄົນທົ່ວໂລກ. ໂອ້ ຄົນທົ່ວໂລກໃຫ້ກຳລັງໃຈ. ບໍ່ແມ່ນກຳລັງໃຈຢູ່ບ້ານໜອງງຽວບໍ່? ບໍ່. ເອົາ ດີແລ້ວລະເນາະພີ່ນ້ອງເອີຍ. ຄືວ່າຄົບຜູ້ບ່າວຢູ່ບ້ານດົງງຽວບໍ່? ບໍ່ ລົມຊື່ ລົມມັນຫຼິ້ນຊື່ໆບໍ່? ໂດຍ ເບິ່ງດີໆເດີ. ເຫັນໜ້າເຫັນຕາກັນນະບໍ່ ຫຼືວ່າ? ບໍ່ ໂທທາງ ຍັງບໍ່ໄດ້ມາຫານຳກັນເທື່ອບໍ່? ໂດຍ. ເພິ່ນນະໂສດບໍ່? ເດັກນ້ອຍ. ແຕ່ວ່າໂສດເນາະ? ໂດຍ. ບໍ່ໄດ້ມີລູກມີເມຍແລ້ວຫວາ? ບໍ່. ເບິ່ງດີໆເດີ ເນາະ ໃຫ້ມີບັນຫາມາທີຫຼັງເອົາອີກແລ້ວ. ກໍລົມກັນຊື່ ບໍ່ໄດ້ບອກຮັກ ບໍ່ໄດ້ບອກຫຍັງ. ລົມກັນທຳມະດາ. ເລື່ອງຮັກມັກກັນນີ້ ມັນຫ້າມກັນບໍ່ໄດ້ດອກພີ່ນ້ອງເອີຍ ຫ້າມຟ້າຫ້າມຝົນ ຫ້າມຄົນຮັກກັນ ມັນຍາກຢູ່ແລ້ວເນາະ. ແຕ່ວ່າກໍຄືຮູ້ຫັ້ນແຫຼະ ມັກຢູ່ ເທື່ອມັກເຈົ້າ ເທື່ອລູກເຈົ້າເດ້ຊະ ຄືເຈົ້າກໍພໍຊິຮູ້ອີກດອກ. ລູກດື້. ລູກດື້. ມັນໂຕຕິ ໂຕເຂົາຊິຢູ່ບໍ່ໄດ້ບາງຄົນນະ. ຂ້ອຍບໍ່ມີຄົນລົມ ຜູ້ໃດທັກຫາຂ້ອຍກໍແຊັດນຳ ລົມນຳ. ເຂົາທັກມາຫາກ່ອນບໍ່? ເຂົາໂທຫາກ່ອນ. ໂອ້ ເຂົາໂທມາວ່າຈັ່ງໃດ? ເຂົາໂທຫາແລ້ວກໍເຕີມບັດໃຫ້. ໂອ້ ເຕີມ ເຂົາເຈົ້າເຕີມໃຫ້ຕະຫຼອດ. ມັກເຂົາເລີຍບັດນີ້? ບໍ່ ບໍ່ໄດ້ມັກ. ເວົ້າດີໆເດີ ເຂົາເບິ່ງຢູ່ເດີ. ເຂົາແຮ່ງມັກເບິ່ງ. ບໍ່? ເຂົາຕິດຕາມທີມງານຕະຫຼອດ. ຂ້ອຍຮູ້ຈັກບໍ່? ເພິ່ນຮູ້ຈັກຂ້ອຍຢູ່ບໍ່? ຮູ້. ເຂົາຮູ້ໝົດ. ລູກປ້າ ລູກປ້າຂອງສາວກະແຕ. ໄປທຸກທີບທຸກແດນເນາະບັດນີ້ພີ່ນ້ອງເອີຍ ເພາະວ່າລາວຊິຍ້າຍໄປຢູ່ບ້ານໜອງງຽວອີກ. ບໍ່ໄປຕິ? ບໍ່ ຂ້ອຍບໍ່ໄປ ບໍ່ປະເຮືອນ. ພີ່ນ້ອງເອີຍ ຖັກເປຍໃສ່ເສື້ອ ປານວ່າເດັກນ້ອຍ 16 ປີ ພີ່ນ້ອງເອີຍເນາະ. ໂອ້ ຊ່ວງໜຶ່ງນີ້ກໍປາດໂທ້ ໂສກເສົ້າ ໂສກໂຊນ ໂສກເສົ້າກໍວ່າຕິ ມີການວາງມວຍກັນນີ້ຕິເນາະ. ອັນນີ້ບໍ່ໄດ້ລ້າງໜ້າແຕ່ເຊົ້າ. ຈັກອີ່ຫຍັງເນາະ ມາແລກໆກໍຄືໆຢູ່ພີ່ນ້ອງເອີຍ ພໍຢູ່ໄປຢູ່ໄປກໍເປັນໄປທົ່ວທີບທົ່ວແດນເນາະ. ຄືແຕ່ພາຍນອກຊື່ແຫຼະ. ຄຳເວົ້າຄຳຈານີ້ ປ້າ ຕັ້ງຊິເທິງຟ້າຜູ້ດຶງລົງມາ. ໂອ້ ເວົ້າຜູ້ເກົ່າລາວຫັ້ນແຫຼະ ແລ້ວບັດໄດ້ອອກລາຍຄັກອອກລາຍແດ່ດີ ນີ້ແຫຼະຄົນເຮົາບໍ່ຮູ້ໜ້າບໍ່ຮູ້ໃຈກັນເນາະ. ໂດຍ ຢ່າລະ ເອົາ ບໍ່ມີຫຍັງຫຼາຍດອກ ມື້ນີ້ເຮົາແວະ ສະເນາະ ເຮົາແວະເຂົ້າມາຊື້ຖ່ານຊອຍຊື່ໆເນາະ. ຕອນແລກເຮົາວ່າຊິຊື້ຢູ່ນອກແຫຼະ ພໍດີທາງບໍ່ດີວ່າແປະໄປຊື້ສາວແຕວເປັນຫຍັງ ພໍໄດ້ໄປຢ້ຽມໄປຢາມລາວເລີຍຫັ້ນນະ. ເຮົາກໍເລີຍ ເຮົາກໍບໍ່ຮູ້ວ່າເຈົ້າຂາຍຖ່ານ. ໂດຍ. ກໍເລີຍແວະເຂົ້າມາຢ້ຽມມາຢາມ ແລ້ວກໍຊື້ຖ່ານມາເລີຍພີ່ນ້ອງເອີຍ ເພາະວ່າຖ່ານຢູ່ເຮືອນມັນເບິດແຫຼະເນາະ. ເພາະວ່າບໍ່ໄດ້ມີເຕົາແກັສຄືລາວໃຊ້ເດ້ພີ່ນ້ອງເອີຍ. ເບິດແລ້ວບໍ່ຂອງເຈົ້າ ກໍແຕ່ລະກີ້? ຍັງ ຂ້ອຍໃຊ້ສະເພາະ ຍາມຈຳເປັນ ຕົ້ມໝີ່ກັບຜັດກະເພົາ ຍາມເລັ່ງດ່ວນເນາະ. ໂດຍ. ຜັດກະເພົາ ໄຂ່ດາວ ມາເທົ່ານັ້ນ. ໜຶ້ງເຂົ້າກໍບໍ່ໄດ້ໜຶ້ງ. ນັ່ງລົງມາ ນັ່ງລົງ. ວ່າໄງ ໃຊ້ແຕ່ຍາມຈຳເປັນນະເນາະ. ໂດຍ. ຍາມທີ່ແບບຄັບຂັນເນາະ. ໂດຍ. ແບບຟ້າວໆຢາກກິນຈັ່ງຊີ້. ມັນແກະບໍ່ໄດ້. ມັນແກະບໍ່ໄດ້. ເອົາ ດີມົກດີໃຈນຳເດີສາວແຕວເດີ. ໂດຍ. ເນາະ ທີ່ໄດ້ເຮືອນຄ້າ. ໃຊ້ເງິນເຈົ້າເອງບໍ່ ເປີດເປັນໃຜ? ເງິນຜູ້ໃຫຍ່ເພິ່ນຝາກມາໃຫ້ ທາງບ່າວໄລ ແມ່ເພິ່ນຝາກມາໃຫ້. ໂອ້ ຝາກໃຫ້ໃຊ້ຈ່າຍຍາມຈຳເປັນນີ້ແຫຼະ. ແລ້ວຂ້ອຍຕັ້ງໃຈແລ້ວວ່າຊິຂາຍເຄື່ອງ. ໂອ້ຍ ສິງໄຊເອີຍ ລູກກັບພໍ່ລູກ ມັດ ດື້ໄປເນາະ ໝໍນີ້ນະ ສຸດຍອດຢູ່ນີ້. ດື້ຕັ້ງແຕ່ເຮືອນທັນໄດ້ແລ້ວ ຈົນເຮືອນແລ້ວຄຸມື້ນີ້. ດື້ຄືເກົ່າ ຄືເກົ່າມັນແຫຼະ. ດື້ຄືເກົ່າ. ໂອເຄ ບໍ່ເປັນຫຍັງເນາະ ມີແຕ່ແນວນັ້ນແຫຼະ ມີແຕ່ເຮົາຊິອອກເມືອປະກ່ອນເດີ. ໂດຍ. ຄ່ຳມືດແລ້ວພີ່ນ້ອງເອີຍ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເນາະ. ບໍ່ເຫັນຂ້ອຍບໍ່? ບໍ່ເຫັນຈັກນີ້. ຕັ້ງກ້ອງບໍ່ໄດ້ເຜື່ອກັນໂຕເອງຈັກນີ້. ບໍ່? ເຫັນແຕ່ເຄິ່ງໜຶ່ງ. ຢ່າມັນລະ ໂອເຄເນາະ. ແຕ່ເຫັນລາວຢູ່ເນາະ. ເຫັນ. ໂຍ ຈັກວ່າເບິ່ງຂ້ອຍ. ເອົາ ບໍ່ເບິ່ງເລີຍ ບໍ່ບອກ. ບໍ່ໄດ້ບອກແລ້ວເນາະ. ຕັ້ງເພື່ອຕົວເອງຢູ່. ເຮົາກະເກງໃຈໝູ່ຄືກັນ ຢ້ານໝູ່ເວົ້າເນາະ ແຖວ. ໂດຍ. ເປັນໝູ່ຈົ່ມໃຫ້ເຮົາຄືກັນ ເຮົາກະໄດ້ ໃຊ້ເປັນແທ້ຫົວ. ເອົາອີກແລ້ວ ເຮົາຜິດອີກ. ໄປ ຊັ້ນນັ້ນເດີ ເດີ ບໍ່ເປັນຫຍັງເນາະ. ເວົ້າບໍ່? ຂອບໃຈທີມງານທຸກຄົນທີ່ບໍ່ປະບໍ່ຖິ້ມເດີ. ຂໍໃຫ້ຢູ່ດີມີແຮງເດີ. ຂໍໃຫ້ເຈີຄົນດີໆແດ່ເນາະ ມີແຕ່ເບິ່ງຄັກໆເດີ ສາວແຕວເດີ. ເບິ່ງຄັກໆ ເບິ່ງດີໆເນາະ ຜູ້ທີ່ມາຢູ່ນຳກະ ເວົ້າງ່າຍໆກະ ຄືມັນເວົ້າງ່າຍໆ ຄືເຈົ້າມັນມີທຸກສິ່ງທຸກຢ່າງແລ້ວເດ້ຕອນນີ້ເນາະ. ໂດຍ. ມີເຮືອນມີຊານ ຕໍ່ບໍ່ມີຜົວກະຢູ່ໄດ້ນະ ຊັ້ນວ່າຊັ້ນຊະ. ຢູ່ສະບາຍ. ແມ່ນ ບອກກັນ ເຈົ້າບໍ່ເຂົ້າໃຈລາວດອກ. ກະເຂົ້າໃຈຢູ່ນ້ອງ ໂຕເລື່ອງຊີວິດຄູ່ ໃຜກະຢາກມີທຸກຄົນນັ້ນແຫຼະເນາະ. ໃຜກະຢາກມີເບິດທຸກຄົນນັ້ນແຫຼະ ເລື່ອງຄູ່ນີ້. ແຕ່ວ່າ ຄຳວ່າເພິ່ນວ່າເຮົາຊິເອົາຜົວມາດູແລ ມາສ້າງຄອບຄົວນຳ ມັນ ເຮົາມັນເຮືອນຊານເຮົາກໍມີຢູ່ເບິດ. ໂດຍ. ຄືຮູ້ກັນນັ້ນແຫຼະ. ຈັກຊິເອົາໄປເພື່ອຫຍັງບໍ່? ແມ່ນກໍເອົາ ແຕ່ວ່າບໍ່ແມ່ນວ່າບໍ່ໃຫ້ເອົາໄດ໋ ໃຜກໍມີຄວາມຕ້ອງການເບິດທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າຄົນເຮົາອາຍຸສ່ຳນີ້ ມັນເປັນໄປບໍ່ໄດ້ດອກ ເລື່ອງຄູ່ເລື່ອງຄອງອະ ແຕ່ວ່າເບິ່ງດີໆຫັ້ນແຫຼະເນາະ ເປັນຜູ້ໃຫຍ່ ເປັນ ບາງເທື່ອອາຍຸຫຼາຍກໍຢ່າມັນ ແຕ່ໃຫ້ເພິ່ນບໍ່ຢາກໃຫ້ຫຍຸ້ງ ຈົນທຸກກໍຢ່ານະ ໃຫ້ ເບິດ ເບິດແລ້ວ ໃຫ້ຢູ່ແບບວ່າບໍ່ຫຼິ້ນຢາເສບຕິດອີ່ຫຍັງນະ ພີ່ນ້ອງ ຄຳເລືອກໄດ້ເນາະ. ໂດຍ. ແມ່ນ ຕອນນີ້ແຕ່ວ່າມັນຍາກໆເລີຍ ຄູ່ມື້ນີ້ພີ່ນ້ອງ ກໍອີ່ດີລໍເດ້ ຄົນດີໆຫາຍາກ. ໂຕຢານີ້ແຫຼະ ຢ້ານໂຕນີ້ແຫຼະ ໂຕທີ່ສຸດໆ ຢ້ານຢານີ້ແຫຼະເນາະ. ໂດຍ. ໄປຊະ ຢູ່ດີມີແຮງເນາະ ມີແຕ່ວ່າຍິນດີນຳຫຼາຍໆເນາະ ດຽວມື້ອື່ນມາ ຄຳໄມໂນລະຊິມາຢືມ ໂດຍ ມາແກງຢູ່ນີ້ບໍ່ ຍັງໄງ? ຕາມສະບາຍເລີຍ. ບາງເທື່ອກໍອາດຊິຢືມໝໍ້ລາວໄປກຸລຸກກ້ວຍຢູ່ພຸ້ນ ພີ່ນ້ອງເອີຍ ເບິ່ງກ່ອນຊິໄດ້ຫຼືບໍ່ ພີ່ນ້ອງເອີຍ. ໂດຍ ບໍ່ໃຊ້ດອກ ຢູ່ດີມີແຮງ ພີ່ນ້ອງ. ໂດຍ ຢູ່ດີມີແຮງ ເນາະ.